ສາມ. ສະບາຍດີ, ນ້ອງເອງຊື່ ພານະກອນ ມາລິວົງ ເປັນນັກສຶກສາການແພດປີ 1. ນີ້ຈະມາສາທິດໃນການສັກຢາອີໂກໂປ. ຄົນເຈັບຂອງນ້ອງມີຊື່ວ່າ ທ້າວລິ ອາຍຸ 20 ປີ ຢູ່ບ້ານທົ່ງ ນະຄອນປາກເຊ ແຂວງຈຳປາສັກ. ຄົນເຈັບເຂົ້າມານອນຢູ່ໝໍໄດ້ 3-4 ວັນແລ້ວ ດ້ວຍອາການໄຂ້. ເຮົາຈະມາຖາມຊື່ຄົນເຈັບເນາະ. ສະບາຍດີ. ໂດຍ ສະບາຍດີ. ຄົນເຈັບຊື່ ທ້າວບິກ ອາຍຸ 20 ປີ ຢູ່ບ້ານທົ່ງ ນະຄອນປາກເຊ ແຂວງຈຳປາສັກເນາະ. ໂດຍ ແມ່ນແລ້ວ. ນ້ອງຂໍເວລາກຽມອຸປະກອນຄຳໜຶ່ງເດີ. ໂດຍ. ແລ້ວກໍໃສ່ຖົງມື, ຖົງມືແມ່ນຖົງມືສາເນາະ. ໃສ່ມືແລ້ວ ເຮົາຈະມາຈີບໂປແປັດ. ເຮົາຈະເບິ່ງວັນເດືອນປີເນາະ. ແລ້ວເຮົາກໍເອົາ ນ້ອງລືມບອກຂັ້ນຕອນໜຶ່ງ. ຄັນໃນກໍລະນີເຮົາສັກແທ້ ເຮົາຈະໄດ້ໃສ່ຜ້າອັດປາກເນາະ. ໃນກໍລະນີນີ້ນ້ອງບໍ່ໄດ້ກຽມຜ້າອັດປາກມາ ເລີຍບໍ່ໄດ້ໃສ່. ແລ້ວເຮົາຈະມາເບິ່ງເນາະ ກ່ອນເຮົາຊິສັກ ເຮົາຈະເບິ່ງວັນເດືອນປີຜະລິດ ແລະ ວັນເດືອນປີເບີດ. ເອົາສຳລີ ເອົາສຳລີເກືອ. ເອົາສຳລີແຫ້ງເນາະ. ເຮົາຈະມາເອົາສຳລີເຊັດເນາະ. ແລ້ວເຮົາກໍມາເບິ່ງວັນເດືອນປີຜະລິດ ແລະ ວັນເດືອນປີເບີດອາຍຸ. ເຮົາຈະມາປ່ຽນຫົວເຂັມເນາະ. ຈະມາສັກຢາໃຫ້ອ້າຍເດີ. ອ້າຍຊື່ວິກ ຢູ່ບ້ານທົ່ງ ນະຄອນປາກເຊ ແຂວງຈຳປາສັກ ແມ່ນບໍ່? ໂດຍ ແມ່ນແລ້ວ. ກ່ອນເຮົາຊິສັກ ເຮົາຈະມາ ຈະມາແປງໂຕເນາະ. ອັນໃດໜຶ່ງສ່ວນສີ່. ເບື້ອງເທິງ ກະດອກ ລາລອກ ເບື້ອງເທິງລາລອກ. ແລ້ວເຮົາຈະສັກເລີຍເນາະ. ຊື່ເຮົາກະ ເຮົາຈະມາເຊັດກ່ອນ ທຳຄວາມສະອາດ ໂດຍສຳລີປຽກເນາະ. ເຂັມ 60 ເຮົາຈະແທງລົງ 90. ກ່ອນມັນຈະບີບລົງ ເຮົາຈະມາດູດຂຶ້ນກ່ອນ ເບິ່ງວ່າເລືອດມັນໄຫຼອອກມາບໍ່ ເພາະວ່າຢ້ານຖືກເສັ້ນເລືອດ ຫຼືວ່າເສັ້ນປະສາດ. ຈະມາຂໍທາງນັ້ນ. ແລ້ວເຮົາຈະມາລ້າງມືຜ້າຕໍ່ຄືເກົ່າ. ແລ້ວເຮົາຈະມາປະເມີນເບິ່ງ 10 ຫາ 15 ວ່າຄົນເຈັບວ່າມີອາການເມື່ອຍບໍ່ ຫຼືວ່າປວດຮາກບໍ່ ຫຼືວ່າອາການຊົນ. ຖ້າບໍ່ມີແມ່ນເຮົາກະຈົບ.